ສຳລັບຂໍ້ນີ້ຈະຢູ່ໃນຂໍ້ທີ 4 ສຳລັບຂໍ້ທີ 4 ນີ້ເຂົາຈະບອກວ່າ ວັດຖຸໜຶ່ງມີມວນສານ m ເທົ່າກັບ 100 ກຣາມ, ສ້າງກວຍແບບກົມກຽວດ້ວຍຄວາມຖີ່ 50 ເຮີດ ແລະ ມີໄລຍະປ່ຽນ 1 ແມັດ ໂດຍມີຄ່າເລີ່ມຕົ້ນຂອງການສ້າງກວຍເທົ່າກັບ 0 ຈົ່ງຄິດໄລ່ ກ ຄວາມໄວຂອງການສ້າງກວຍ, ຂ ຄ ໄຂ ສົມຜົນໄລຍະເຄື່ອນຍ້າຍໃນແຕ່ລະຈຸດເວລາ, ຄ ຂ ຄວາຍ ຄວາມໄວຂອງເມັດວັດຖຸສ້າງກວຍໃນແຕ່ລະຈຸດເວລາ. ຂໍ້ຕໍ່ໄປກໍຄື ຄວາມໄວຂອງວັດຖຸສ້າງກວຍໃນແຕ່ລະຈຸດເວລາ. ຂໍ້ ງ ງ ຄວາມເລັ່ງຂອງວັດຖຸສ້າງກວຍໃນແຕ່ລະຈຸດເວລາ ແລະ ຂໍ້ຕໍ່ໄປກໍຄື ໄລຍະເຄື່ອນຍ້າຍຂອງເມັດວັດຖຸສ້າງກວຍໃນຈຸດເວລາ 0.01 ວິ. ຂໍ້ຕໍ່ໄປອີກ ຄວາມໄວໃຫຍ່ສຸດຂອງເມັດວັດຖຸສ້າງກວຍ. ຂໍ້ສຸດທ້າຍແມ່ນພະລັງງານທັງໝົດຂອງເມັດວັດຖຸຢູ່ໃນແຕ່ລະຈຸດເວລາ. ສຳລັບຢູ່ໃນຂໍ້ນີ້ ເຂົາຈະໃຫ້ເຮົາຊອກຄວາມໄວມຸມ, ໄລຍະປ່ຽນຕາມເວລາ, ຄວາມໄວທີ່ປ່ຽນຕາມເວລາ, ຄວາມເລັ່ງປ່ຽນຕາມເວລາ, ໄລຍະເຄື່ອນຍ້າຍເມື່ອເວລາເທົ່າກັບ 0.01 ວິນາທີ, ຄວາມໄວສູງສຸດ ແລະຕົວສຸດທ້າຍແມ່ນພະລັງງານທັງໝົດ. ຢູ່ໃນນີ້ເຮົາຈະມາຊອກຫາເທື່ອລະໂຕ. ກໍຄືຖ້າຕ້ອງການຊອກຫາຄວາມໄວມຸມ ກໍຄືເຮົາມີຄວາມໄວມຸມນີ້ເທົ່າກັບ 2 pi f ກໍຄືເຮົາມີ f ເທົ່ານີ້, ຄວາມໄວມຸມຂອງເຮົາຈະເທົ່າກັບ 2 ຄູນໃຫ້ pi ຄູນໃຫ້ 50 ຄວາມໄວມຸມຈະເທົ່າກັບ 100 pi ຢູ່ໃນກໍລະນີນີ້ກໍຄື ຣາດຽນຕໍ່ວິ ຫຼືຈະເທົ່າຢູ່ໃນ 314 ອັນນີ້ກໍໄດ້ ຣາດຽນຕໍ່ວິ. ອັນນີ້ເປັນຢູ່ໃນຄວາມໄວມຸມ. ຕໍ່ໄປຊອກຫາໄລຍະປ່ຽນອີກ ກໍຄືອີງຕາມເວລາ ກໍຄືເຮົາອີງເທົ່າກັບ a ຄູນໃຫ້ຊີນໂອເມກາ t ບວກໃຫ້ t 0. ອີຂອງເຮົາຈະເທົ່າຢູ່ໃນນີ້ a ເທົ່າກັບ 1 ກໍແທນ 1 ຊີນໂອເມກາ ເຊິ່ງໂອເມກາຂອງເຮົາຈະເທົ່າຢູ່ໃນ 314 ຄູນໃຫ້ t ບວກໃຫ້ t 0 ຢູ່ໃນນີ້. ຢູ່ໃນນີ້ t 0 ຈະເທົ່າກັບ 0 ຫຼືເຮົາຈະສາມາດຂຽນໂຕນີ້ ຖ້າບໍ່ຢາກຂຽນຢູ່ໃນຮູບແບບນີ້ ເຮົາກໍຈະສາມາດຂຽນໄດ້ເປັນຢູ່ໃນຊີນຂອງ 100 pi ຄູນໃຫ້ t. ໂຕນີ້ຈະເປັນຢູ່ໃນໄລຍະເຄື່ອນຍ້າຍ ແລະ ມາຊອກຫາຄວາມໄວຕາມເວລາ. ຄວາມໄວຕາມເວລາກໍຄື ເຮົາຈະມີຄວາມໄວ ຖ້າປ່ຽນໂຕນີ້ຈາກໂຕນີ້ ເຮົາຈະໄດ້ວ່າເປັນໂອເມກາຄູນໃຫ້ a ຄູນໃຫ້ ຈາກຕຳລາຊີນ ເຮົາຈະປ່ຽນໄດ້ມາເປັນໂກສຂອງ pi ແລະກໍຄູນໃຫ້ t. ຄວາມໄວຂອງເຮົາກໍຈະເທົ່າກັບ 100 pi ຄູນໃຫ້ a ກໍເທົ່າ 1 ຄູນໃຫ້ໂກສຂອງ 100 pi ຄູນໃຫ້ t. ອັນນີ້ຈະເປັນຢູ່ໃນຄວາມໄວ ອັນນີ້ ຫຼືຖ້ານ້ອງໃດຢາກປ່ຽນໂຕນີ້ ກໍຈະສາມາດປ່ຽນໂຕນີ້ເປັນຢູ່ໃນ 314 ໂກສຂອງ 100 pi ຄູນໃຫ້ t ກໍໄດ້. ແລະ ຕົວຕໍ່ໄປ ຊອກຫາອັດຕາເລັ່ງຕາມເວລາໂຕນີ້ ເຊິ່ງຈະເທົ່າກັບຜົນຕຳລາຂັ້ນທີ 1 ຂອງຄວາມໄວຕາມເວລາ ຫຼືເທົ່າກັບຜົນຕຳລາຂັ້ນທີ 2 ຂອງໄລຍະເຄື່ອນຍ້າຍຕາມເວລາໂຕນີ້. ເຮົາຈະໄດ້ a ໂຕນີ້ຈະເທົ່າກັບ ຖ້າຜົນຕຳລາໂຕນີ້ກໍຈະໄດ້ອີກຕົວໜຶ່ງເປັນໂອເມກາກຳລັງສອງ ຄູນໃຫ້ a ແລ້ວກໍຕ້ອງມີຄ່າລົບ ເພາະຜົນຕຳລາຂອງໂກສຈະເປັນລົບຊີນ ສະແດງວ່າຊີນ ແລ້ວກໍໂອເມກາ t ໂຕນີ້ກໍແທນຄ່າ a ໂຕນີ້ຈະເທົ່າລົບກັບ ເທົ່າລົບ ໂອເມກາກໍຄື 100 pi ຂຶ້ນກຳລັງສອງ ຄູນໃຫ້ a ກໍເທົ່າ 1 ແລະກໍຊີນ 100 pi ຄູນໃຫ້ t. a ຂອງເຮົາກໍຈະເທົ່າຢູ່ໃນລົບ 1 ເອົາ 10 ກຳລັງລົບ 4 pi ກຳລັງສອງ ຄູນໃຫ້ຊີນ ແລ້ວກໍ 100 ອັນນີ້ຢ່າລືມ pi ເດ້ 100 pi ແລ້ວກໍຄູນໃຫ້ t. ອັນນີ້ຈະເປັນຢູ່ໃນຄວາມເລັ່ງ. ຕົວຕໍ່ໄປ ຂໍໃຫ້ຊອກຫາໄລຍະປ່ຽນອີກເມື່ອ t ເທົ່າກັບ 0.01 ສະແດງວ່າເຮົາມີໄລຍະປ່ຽນອີກຢູ່ໃນນີ້ກໍຄື ຊີນໂຕນີ້ເທົ່າກັບ 100 pi ແຕ່ຄູນໃຫ້ t ເມື່ອ t ໂຕນີ້ເທົ່າ 0.01 ເຮົາຈະໄດ້ວ່າ x ເທົ່າກັບຊີນຂອງ 100 pi ຄູນໃຫ້ 0.01 ກໍຄືຊີນຂອງໂຕນີ້ ເຮົາຈະໄດ້ໂຕນີ້ເທົ່າກັບ ໂຕນີ້ຄູນກັບໂຕນີ້ຈະໄດ້ຢູ່ໃນຊີນຂອງ pi ເຊິ່ງຊີນຂອງ pi ນີ້ຈະເທົ່າກັບ 0 ເຮົາກໍຈະໄດ້ x ຢູ່ໃນນີ້ເທົ່າກັບ 0. ຕໍ່ໄປເຮົາໄປຊອກຫາຄວາມໄວສູງສຸດ, ເຊິ່ງຄວາມໄວສູງສຸດເຮົາຈະສະຫຼຸບໄດ້ສູດເປັນຢູ່ໃນ Vmax ນີ້ເທົ່າກັບໂອເມກາຄູນໃຫ້ A. ເຮົາກໍຈະໄດ້ Vmax ຕົວນີ້ເທົ່າກັບໂອເມກາເທົ່າກັບ 100 ປີ ຄູນໃຫ້ A ກໍຄືໜຶ່ງ, ສະແດງວ່າ Vmax ຂອງເຮົານີ້ກໍຈະເທົ່າກັບ 314 ອັນນີ້ເປັນແມັດຕໍ່ວິ. ແລະ ຕົວສຸດທ້າຍກໍຄືຊອກຫາພະລັງງານ. ພະລັງງານຢູ່ໃນນີ້ກໍຄື E ນີ້ກໍຈະເທົ່າກັບໜຶ່ງສ່ວນສອງ K A ກຳລັງສອງ ກໍຈະເທົ່າກັບໜຶ່ງສ່ວນສອງຄູນໃຫ້ M ໂອເມກາກຳລັງສອງຄູນໃຫ້ R ກຳລັງສອງ. ເຮົາຈະໄດ້ວ່າຕົວນີ້ເທົ່າກັບໜຶ່ງສ່ວນສອງຄູນໃຫ້ M ກໍຄື 10 ກຳລັງລົບ 1 ກິໂລກຣາມ ຄູນໃຫ້ຕົວນີ້ ໂອເມກາກໍຄື 100 ໂອເມກາກໍຄື 314 ແຕ່ຕ້ອງຂຶ້ນກຳລັງສອງ ຄູນໃຫ້ໜຶ່ງກຳລັງສອງ ຈະໄດ້ເປັນຄ່າທຽບເທົ່າກັບ 4.93 ຄູນ 10 ກຳລັງ 3 ອັນນີ້ເປັນຈູນ ອັນນີ້ເປັນຄຳຕອບຢູ່ໃນຂໍ້ນີ້.